ເຫດການເຄື່ອງບິນຕົກທີ່ປະເທດອິນເດຍ ຖືວ່າເປັນຂ່າວໃຫຍ່ຊອກໂລກ, ເຊິ່ງວ່າສຳນັກຂ່າວນ້ອຍໃຫຍ່ທົ່ວໂລກກຳລັງໃຫ້ຄວາມສົນໃຈ ແລະ ນຳສະເໜີຂ່າວນີ້ຢ່າງຕໍ່ເນື່ອງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນຂ່າວໃຫຍ່ທີ່ກຳລັງຊັອກໄປທັງໂລກເນາະ, ກໍຄືເຄື່ອງບິນຂະໜາດໃຫຍ່ຂອງແອອິນເດຍ ກໍຄືຕົກທີ່ກາງເມືອງເນາະ, ຫຼັງຈາກທີ່ວ່າເທກອອຟຂຶ້ນໄປໄດ້ບໍ່ນານເນາະ, ເຊິ່ງວ່າອັນນີ້ເປັນຂ່າວໃຫຍ່ທີ່ທຸກສຳນັກຂ່າວນ້ອຍໃຫຍ່ທົ່ວໂລກ ທັງສື່ອອນລາຍ ແລະ ກໍທັງສື່ໂທລະທັດ ມີການນຳສະເໜີຂ່າວນີ້ຢ່າງຕໍ່ເນື່ອງ ແລະ ກະລາຍລະອຽດອາດຈະຍັງບໍ່ໄດ້ອອກມາຫຼາຍ ເພາະວ່າເຫດການມັນຫາກະເກີດຂຶ້ນສົດໆຮ້ອນໆ, ເຊິ່ງເຮົາຈະເອົາຂໍ້ມູນເບື້ອງຕົ້ນມານຳສະເໜີໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ເຄື່ອງບິນຂອງສາຍການບິນແອອິນເດຍ ໄຟລ ອາເມດາບັດເນາະ ມຸ່ງໜ້າໄປສູ່ສະໜາມບິນເກດວິກເນາະ ໃນເມືອງລອນດອນ ປະເທດອັງກິດ ເຊິ່ງວ່າຕົກເນາະ, ຕົກລົງພື້ນ ຫຼັງຈາກທີ່ວ່າເທກອອຟຂຶ້ນໄດ້ແຕ່ແປັບດຽວ ບໍ່ຮອດ 1 ນາທີດ້ວຍຊ້ຳ, ໂດຍຕົກລົງໃນເຂດຊຸມຊົນທີ່ມີຕຶກອາຄານໜາແໜ້ນ ແລະ ກໍມີຜູ້ຄົນອາໄສຢູ່ຢ່າງໜາແໜ້ນເຊັ່ນກັນ. ໂດຍຕຳຫຼວດຂອງເມືອງອາເມດາບັດເນາະ ໄດ້ໃຫ້ສຳພາດກັບສື່ອິນເດຍວ່າ ຕຶກທີ່ເຄື່ອງບິນດັ່ງກ່າວຕົກໃສ່ເນາະ ກໍຄືເປັນຕຶກຂະໜາດໃຫຍ່ທີ່ວ່າເຄື່ອງບິນຕົກໃສ່ທັງຍອດຕຶກ ແມ່ນເປັນຫໍພັກຂອງແພດເນາະ, ເຊິ່ງວ່າມີຜູ້ຄົນອາໄສຢູ່ຈຳນວນຫຼາຍ. ຕອນນີ້ຍັງບໍ່ມີການຄອນເຟີມກ່ຽວກັບຊະຕາກຳຂອງຜູ້ໂດຍສານ ແລະ ກະລູກເຮືອທີ່ຢູ່ໃນເຮືອບິນລຳດັ່ງກ່າວ, ລວມທັງຜູ້ທີ່ວ່າອາໄສຢູ່ໃນຕຶກດັ່ງກ່າວທີ່ຍົນຕົກໃສ່ ແລະ ກະປະຊາຊົນທີ່ຢູ່ໃນພື້ນທີ່ເນາະ ກະຄືຕື່ນຕະໜົກຕົກໃຈຫຼາຍໃນປັດຈຸບັນ. ຄືຕອນນີ້ເຈົ້າໜ້າທີ່ກຳລັງເລັ່ງລະດົມກັນເຂົ້າໄປດັບເພີງ ແລະ ກະມີການເກັບຊາກຂອງຕຶກຂອງເຄື່ອງບິນທີ່ວ່າກະແຈກກະຈາຍຢູ່ໃນພື້ນທີ່, ເຊິ່ງວ່າຜູ້ຄົນບາດເຈັບກະຈຳນວນຫຼາຍ ແລະ ກະມີຄົນເສຍຊີວິດນຳ, ແຕ່ວ່າຍັງບໍ່ທັນໄດ້ຄອນເຟີມເລື່ອງຂອງຕົວເລກວ່າຜູ້ທີ່ເສຍຊີວິດເທົ່າໃດ ແລະ ບາດເຈັບເທົ່າໃດ, ເຊິ່ງວ່າມັນຫາກະເກີດຂຶ້ນ. ນີ້ເປັນຂ່າວທີ່ Dreamliner ເນາະ ຫຼືວ່າເຄື່ອງບິນໂບອິງ 787 ຕົກເປັນຄັ້ງທຳອິດເນາະ ຕັ້ງແຕ່ມື້ທີ່ມີການເປີດໂຕ Dreamliner ໃນ 14 ປີທີ່ຜ່ານມາແລ້ວ. ໃນຖ້ຽວບິນຂອງເນາະ ກໍຄື ຂໍອະໄພວ່າເອເຊຍ ຂໍໂທດຂໍອະໄພ ກໍຄືແອອິນເດຍເນາະ ກໍຄືໄຟລ AI 171 ເນາະ ທີ່ວ່າຕົກນີ້ ມີຜູ້ໂດຍສານ ແລະ ກະລູກເຮືອລວມກັນທັງໝົດກໍຄື 242 ຊີວິດ ເປັນຜູ້ໂດຍສານທັງໝົດເນາະ, ຜູ້ໂດຍສານທີ່ເດີນທາງມາກັບສາຍການບິນດັ່ງກ່າວກໍຄື 230 ຄົນ ແລະ ກະມີນັກບິນສອງຄົນ ແລະ ກະມີລູກເຮືອທີ່ຄອຍໃຫ້ບໍລິການອີກຈຳນວນ 10 ຄົນ, ເຊິ່ງວ່າເປັນປະຊາກອນຂອງປະເທດອິນເດຍເນາະ ທີ່ວ່າຢູ່ໃນເຄື່ອງດັ່ງກ່າວກໍຄື 169 ຄົນ ແລະ ກະມີສັນຊາດຂອງບຣິທິຊເນາະ ກໍຄືຄົນອັງກິດຫັ້ນແຫຼະ ມີ 53 ຄົນເນາະ ແລ້ວກໍມີປອຕຸເກດກໍຄືເຈັດຄົນ ແລ້ວກໍມີແຄນາດາໜຶ່ງຄົນ. ແລະ ສຳລັບເຄື່ອງລຳດັ່ງກ່າວເນາະ ທີ່ວ່າເກີດອຸບັດຕິເຫດນີ້ ອາຍຸການໃຊ້ງານຜ່ານມາແລ້ວກໍຄື 11.5 ປີ ກໍຄືໃຊ້ມາແລ້ວ 11 ປີກັບ 6 ເດືອນເນາະ ທີ່ວ່າເກີດອຸບັດຕິເຫດ. ທີ່ຈິງຄັນວ່າອາຍຸ 11 ປີ 5 ເດືອນ 6 ເດືອນເນາະ 11 ປີເຄິ່ງນີ້ນະ ບໍ່ໄດ້ດົນສຳລັບເຄື່ອງບິນ ເພາະວ່າເຂົາເຈົ້າໃຊ້ກັນຢູ່ປະມານ 30-40 ປີພຸ້ນນະ ເຄື່ອງບິນຂະໜາດໃຫຍ່ນະ. ແຕ່ອັນນີ້ໃຊ້ມາພຽງແຕ່ 11.5 ປີເນາະ ກໍຄື 11 ກັບ 6 ເດືອນແຫຼະ 11 ປີກັບ 6 ເດືອນ ກໍຄືວ່າບໍ່ນານປານໃດສຳລັບເຄື່ອງບິນລຳນີ້ ກໍຖືວ່າຍັງເປັນເຄື່ອງບິນໃໝ່ຢູ່ເນາະ ສຳລັບເຄື່ອງບິນທີ່ໃຊ້ໃນອິນເດຍ ກໍຖືວ່າເປັນເຄື່ອງບິນຂະໜາດໃຫຍ່ເນາະ. ສະໜາມບິນໃນອິນເດຍທີ່ວ່າເຂົາເຈົ້າເທກອອຟເນາະ ກໍຄືມີການເທກອອຟຂຶ້ນຈາກສະໜາມບິນ ກໍຄືໃນເວລາ 13 ໂມງກັບ 17 ນາທີເນາະ ຕອນທີ່ວ່າເກີດເຫດ ກໍຄືໃນເວລາຕໍ່ມາບໍ່ນານເນາະ ຫຼັງຈາກບິນຂຶ້ນບໍ່ໄດ້ຮອດເຖິງນາທີຊ້ຳເນາະ ບິນຂຶ້ນແຕ່ແປັບດຽວ ບໍ່ທັນຮອດນາທີຊ້ຳ ແລະກະນັກບິນສອງຄົນກໍສົ່ງສັນຍານສຸກເສີນ ຫຼືວ່າເມເດເນາະ ທັນທີ ຫຼັງຈາກທີ່ເຄື່ອງບິນເທກອອຟຈາກພື້ນດິນເນາະ ບໍ່ຮອດນາທີ ແລ້ວກໍມີການຂໍສັນຍານຊ່ວຍເຫຼືອເນາະ ໂດຍໃຊ້ສັນຍານຄັ້ງສຸດທ້າຍ ຕອນທີ່ເຄື່ອງບິນເນາະ ຢູ່ໃນລະດັບ 625 ຟຸດຈາກພື້ນດິນເນາະ. ອັນນີ້ເປັນການຂໍສັນຍານເນາະ ການສົ່ງສັນຍານຄັ້ງສຸດທ້າຍເນາະ ກໍຄືໃຊ້ເຣດາເນາະ ຂໍສັນຍານກໍຄືຢູ່ໃນລະດັບ 200 ຂໍອະໄພ 625 ຟຸດ. ໂອ້ ອັນນີ້ເປັນຂ່າວດ່ວນເນາະ ກໍຄືແບບວ່າເລັ່ງໜ້ອຍໜຶ່ງເນາະ. ຄືຕອນນີ້ຍັງບໍ່ມີລາຍງານຄວາມເສຍຫາຍທີ່ວ່າເກີດຂຶ້ນເນາະ ລວມທັງຜູ້ທີ່ວ່າເສຍຊີວິດ ຫຼືວ່າບາດເຈັບ ທັງຜູ້ທີ່ວ່າຢູ່ໃນເຄື່ອງ ແລະ ຄົນທີ່ວ່າຢູ່ໃນພື້ນທີ່ທີ່ເຄື່ອງບິນຕົກໃສ່ ຕອນນີ້ຍັງບໍ່ມີການລາຍງານເທື່ອ. ແມ້ແຕ່ເຂົ້າໄປເບິ່ງໃນຊ່ອງໃຫຍ່ໆ ບໍ່ວ່າຈະເປັນ BBC ຫຼືວ່າ CNN ອີ່ຫຍັງຕ່າງໆ ເຂົ້າໄປເບິ່ງກໍຍັງບໍ່ມີການລາຍງານຍອດຂອງຜູ້ເສຍຊີວິດ ເພາະວ່າຕອນນີ້ຍັງຢູ່ໃນຊ່ວງຂອງການເຂົ້າຊ່ວຍເຫຼືອເນາະ ເຊິ່ງວ່າໜ້າຈະມີຜູ້ລອດຊີວິດຢູ່ ເບິ່ງຈາກສະພາບເຄື່ອງບິນ ເພາະວ່າບໍ່ໄດ້ລະເບີດທັງໝົດເນາະ ກໍຄືມີບາງສ່ວນ ພວກຫາງພວກຫຍັງນີ້ກໍຍັງຢູ່ຄືເກົ່າເນາະ ບາງທີກໍໂຊກດີມີປາຕິຫານເນາະ ເທື່ອກໍມີຜູ້ລອດຊີວິດ ແຕ່ວ່າຕອນນີ້ຍັງບໍ່ມີລາຍງານ. ຕອນນີ້ເຮົາກໍຕິດຕາມຂ່າວຢ່າງໃກ້ຊິດເຊັ່ນກັນ ຄືເບິ່ງຈາກການນຳສະເໜີຂອງ BBC ຕອນນີ້ກໍຍັງບໍ່ມີຄວາມຄືບໜ້າເທື່ອ. ຖ້າວ່າມັນມີຄວາມຄືບໜ້າ ເຮົາຈະລາຍງານເພີ່ມເຕີມ ຫຼືວ່າເບິ່ງຈາກສື່ສຳນັກອື່ນໆເນາະ ທີ່ວ່າເປັນສຳນັກຂ່າວໃຫຍ່ ກໍຈະມີຂໍ້ມູນເພີ່ມເຕີມເນາະ. ອັນນີ້ເຮົາກໍຈະພະຍາຍາມເອົາມານຳສະເໜີໃຫ້ທ່ານຜູ້ຊົມໄດ້ເບິ່ງໃນຮູບແບບຂອງເຮົາທີ່ວ່ານຳສະເໜີເນາະ. ດຽວວັນນີ້ເຮົາຈະໄປເບິ່ງການປະມວນພາບເນາະ ການປະມວນພາບຄວາມເສຍຫາຍທີ່ວ່າເກີດຂຶ້ນ ດຽວເຮົາໄປເບິ່ງນຳກັນ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662525 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.